ວ້າວ ຫາເງິນຈາກອອນລາຍແບບໃດ? ດຽວມື້ນີ້ຊິມາແຊເຄັດລັບເນາະ ການຫາເງິນຈາກອອນລາຍເນາະ. ການຫາເງິນຈາກອອນລາຍກໍຈະມີສາມວິທີດ້ວຍກັນເດີ້. ອັນດັບແລກເລີຍ ອັນດັບໜຶ່ງ ຫາເງິນຈາກອອນລາຍໂດຍການຂາຍອອນລາຍເນາະ, ຂາຍສິນຄ້າ ບໍ່ວ່າຈະເປັນໂພສຂາຍ, ຍິງແອັດຂາຍ ຫຼືວ່າເຮົາຈະເຮັດຄລິບເປັນຄອນເທັນ ເປັນອີ່ຫຍັງ ຄັນຖ້າວ່າຄລິບເຮົາໄປອີ່ຫຍັງ ເຮົາມີຄົນເຂົ້າຊົມເຮົາຫຼາຍ ເຮົາສາມາດຂາຍສິນຄ້າໄດ້ງ່າຍໄດ້ດີ. ບໍ່ວ່າຈະເປັນການເລີ່ມຕົ້ນຫຼັກໆເລີຍ ກໍຄືການໂພສຂາຍເຄື່ອງນັ້ນເອງເນາະ, ໂພສສິນຄ້າເຮົາ ບໍ່ວ່າຈະເປັນຢູ່ໝູ່ເຟສ ຫຼືວ່າທາງເຟສບຸກສ່ວນໂຕ ຫຼືວ່າທາງເພຈກໍໄດ້ນັ້ນເອງ. ໂຕຂໍ້ທີສອງເນາະ ກໍຄື ການສ້າງລາຍໄດ້ຈາກອອນລາຍໂດຍການເຮັດຄລິບ. ການເຮັດຄລິບສ້າງລາຍໄດ້ໃນທີ່ນີ້ກໍຄື ນອກຈາກຈະມີຕິກຕັອກ ເຟສບຸກ ຢູທູບ ແມ່ນສາມາດເຮັດໄດ້ເບິດເລີຍເນາະ. ແລ້ວກໍເຟສສ່ວນໂຕປັດຈຸບັນກໍຄືສາມາດເປີດສ້າງລາຍໄດ້ໄດ້ແລ້ວ ກໍຄືຈະມີເຄື່ອງມືໃຫ້ຕ່າງໆ ລາຍລະອຽດຕາມນັ້ນເລີຍ. ແລ້ວຄລິບຕໍ່ໄປເຮົາຈະມາເຮັດກ່ຽວກັບການສ້າງລາຍໄດ້ເຟສບຸກ ຫຼືວ່າຢູທູບໃຫ້ເບິ່ງເດີ້. ແລ້ວເນາະ ຄັນຖ້າວ່າຄລິບເຈົ້ານະມັນໄປໄດ້ດີ ມີຄົນເບິ່ງຫຼາຍເນາະ ເຈົ້າສາມາດເປີດສ້າງລາຍໄດ້ຈາກຄລິບໄດ້ເນາະ ເພາະວ່າຈະມີໂຄສະນາເຂົ້າຜ່ານຄລິບເຈົ້າ. ຄັນຖ້າວ່າມີໂຄສະນາເຂົ້າຄລິບເຈົ້າຫຼາຍເທົ່າໃດນະ ເຈົ້າຈະແຮ່ງໄດ້ເງິນຫຼາຍເທົ່ານັ້ນເນາະ. ອັນນີ້ກະແລ້ວແຕ່ວ່າຄວາມສາມາດຂອງເຮົາອີກ ວ່າເຮົາຈະເຮັດໄດ້ໜ້ອຍໄດ້ຫຼາຍປານໃດເນາະ. ໂຕທີສາມເນາະ ຂໍ້ທີສາມ ກໍຄື ເຈົ້າເຮັດຕິກຕັອກ ຫຼືວ່າເຟສບຸກ ຢູທູບ ອີ່ຫຍັງກໍຕາມແຕ່ ມັນຈະມີໃຫ້ເຮົາໃສ່ຕະກ້າ ກໍຄືຝາກຂາຍນັ້ນເອງ. ເຮົາຈະບໍ່ໄດ້ຂາຍໂດຍກົງເນາະ ແຕ່ວ່າຈະມີຮ້ານຄ້ານະມາຝາກຂາຍ ແລ້ວເຮົາກໍຈະໄດ້ເປັນເປີເຊັນ ໄດ້ເປັນເກັບອໍເດີໂຕນັ້ນໄປ. ຄັນຖ້າວ່າເຮົາ ສຳຄັນສຸດໆ ກໍຄືເປັນເພຈ ຫຼືວ່າເຟສບຸກຂອງເຮົານີ້ນະ ຄັນຖ້າວ່າມັນແຂງແຮງເນາະ ກໍຄືເຮັດຫຍັງມັນກໍຈະງ່າຍຂຶ້ນ. ຈຸດເລີ່ມຕົ້ນຄັນຖ້າມັນງ່າຍ ມັນກໍຈະງ່າຍ. ຄັນຖ້າແມ່ນໃຜທີ່ສົນໃຈເນາະ ຢາກຮຽນຮູ້ ຫຼືວ່າຢາກມີປະສົບການການຫາເງິນອອນລາຍ ຫາເງິນແບບສະດວກຈັບຕ້ອງໄດ້ຫັ້ນນະ ບໍ່ຈຳເປັນຕ້ອງໄປເຮັດວຽກປະຈຳຊີ້ນະ ລອງເບິ່ງເດີ້ ລອງສຶກສາ ລອງເສີດເບິ່ງ ເຮັດໄດ້ແນ່ນອນ. ເພາະວ່າຂ້ອຍກໍເປັນຜູ້ໜຶ່ງທີ່ປັດຈຸບັນນີ້ຂາຍເຄື່ອງອອນລາຍເນາະ ໂດຍການຂາຍຜ່ານເຟສບຸກສ່ວນໂຕ ແລ້ວກໍທາງແຟນເພຈເນາະ ແລ້ວກໍຍິງແອັດແດ່ ແລ້ວກໍຈະມີເຮັດຄລິບແດ່ເນາະ ຜ່ານຊ່ອງຢູທູບນີ້ແຫຼະ. ຊ່ອງຢູທູບນີ້ຫາກໍມາເລີ່ມເຮັດເນາະ ສ່ວນຫຼາຍກໍຈະເປັນຢູ່ເຟສບຸກ. ແມ່ນໃຜທີ່ຢູ່ລ້າໆ ຢູ່ວ່າງໆ ຫຼືວ່າຮຽນຈົບມາໃໝ່ໆ ກຳລັງຊອກຫາວ່າ ເຮົາຊິເຮັດອີ່ຫຍັງດີວະ ເຮົາຊິເຮັດວຽກຫຍັງດີວະ ເຮົາຈະເລີ່ມຕົ້ນຈາກຫຍັງດີວະ ເສີດເບິ່ງເລີຍ. ຕອນນີ້ຂາຍອອນລາຍ ຫຼືວ່າຫາເງິນທາງອອນລາຍ ຫຼືວ່າເຮັດຄລິບນີ້ນະ ມາແຮງອີ່ຫຼີ. ລອງ ນ້ອງໆເນາະ ຫຼືວ່າໝູ່ເພື່ອນທີ່ແບບວ່າງງານ ຫຼືວ່າຍັງຄິດບໍ່ອອກວ່າຊິເຮັດຫຍັງນະ ລອງເອົາວິທີນີ້ໄປເບິ່ງເດີ້ ລອງເສີດເຂົ້າໄປເບິ່ງວ່າຫາເງິນຈາກອອນລາຍອີ່ຫຍັງໄດ້ແດ່. ແຕ່ເຕືອນເລີຍວ່າຢ່າໄປເຂົ້າການພະນັນເດັດຂາດ ຄັນຖ້າວ່າເຂົ້າແລ້ວມັນຈະອອກບໍ່ໄດ້ເນາະ. ຄັນຖ້າວ່າຢາກສ້າງໂຕແທ້ໆ ກໍຄືຕັ້ງໃຈສ້າງໂຕ. ເຈີກັນໃໝ່ຄລິບໜ້າເດີ້.